ຕ່ວ່າອ້ວນກວ່າເນາະ. ແມ່ນ. ດີໃຈຈ່ອຍ. ເອົາເບິ່ງ ເບິ່ງ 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 ມາແລເບິ່ງ. ອໍ ແຕ່ວ່າໂຕນີ້ພັດຍາວກວ່ານີ້. ເນາະ. ແມ່ນ. ໂຕນີ້ຊື້ມາໃໝ່ໂຕນີ້. ອີກບໍລິສັດຍົກໂປ້ໂຕນີ້. ໂຕນີ້ນີ້ຊິບໍລິສັດຊູ້ໆ ເພິ່ນວ່າ. ຕອກມັນບໍ່ເຂົ້າຈັກເທື່ອເດ້ ມັນງໍຕະຫຼອດ. ຊູ້ ໃຫ້ຊູ້. ນີ້ເດ້ ມັນມີໂຕນີ້ພ້ອມນີ້. ໂຕນີ້ບໍ່ມີເນາະ. ຕາຍ ເຮົາກໍບໍ່ໄດ້ຊ່າງສັງເກດເດ້ນີ້ນະ. ຫົວມັນບໍ່ຜິດລະ. ແຕ່ບໍ່ໄດ້ຕິບໍລິສັດດອກ. ບໍລິສັດມັນກໍຜ່ານຄືກັນ ແຕ່ວ່າມັນຈ່ອຍມັນຕຸ້ຍຫັ້ນແຫຼະ. ບາງຄົນເຂົາກໍມັກ ຄືຄົນຈ່ອຍຄົນຕຸ້ຍແຫຼະ. ປະຕູ ເຂົາບໍ່ມັກປານໃດໂຕຈ່ອຍ ເຂົາມັກໂຕຕຸ້ຍຫັ້ນແຫຼະ. ຕຸ້ຍຫຼາຍກໍບໍ່ງາມອີກ. ຕ້ອງພໍດີ ພໍດີງາມ. ຈ່ອຍຫຼາຍກໍບໍ່ຄັກອີກ. ແມ່ນ. ກອດໜ້າໜາວນະ ມັນບໍ່ອຸ່ນ. ແມ່ນ. ລົມພັດກໍຊິປິວ ຊິເອົາບໍ່? ດຽວໃຫ້ຂຶ້ນນັ້ນປູແປ້ນປູຫຍັງກ່ອນ ດຽວເຮົາຊິບອກອີກເທື່ອໜຶ່ງ. ໄປໃສເຮີ້ຍ? ໄປໃສ? ເຂົ້າໄປນະ ເມືອພ້ອມກັນກວ່າເນາະ ເຫັນວ່າກໍໄດ້. ເມືອ ລົດກໍຍັງຢູ່ນີ້. ໄປດ້ວຍກັນ ມາດ້ວຍກັນ ເຮົາຄົນບ້ານໂຄກ. ບໍ່ໄດ້. ຊິນຸ ບ່າວຍາວນີ້ເນາະ. ຢາງ. ລົງໝາກຢາງ ຕາຍ ບ້ານໂຄກຕະໄຄສະບັນ. ເຈົ້າໂຄກຫຍັງເຈົ້າ? ຂ້ອຍ ໂອ້ ຂ້ອຍກໍໂຄກໃຫຍ່ ມາປ່ຽນນີ້ ມື້ນີ້ມາໂຄກນ້ອຍຂ້ອຍກໍໄດ້. ເອົາ ຊັ້ນວ່າແນວນັ້ນກໍໂຄກໃຫຍ່ຄືກັນແລ້ວ. ເນາະ ຄັນເບິ່ງ ຢ່າແລ້ວ ນຳໜ້າຂຶ້ນໂຄກຢູ່ຂ້ອຍ. ຢ່າຖຽງນະ. ຂ້ອຍກໍໃກ້ໂຄກຢູ່. ບໍ່? ໂຄກລົງຢາງບໍ່? ໂຄກລົງຢາງບໍ່? ບ້ານນາກ້ອຍໂຄກ. ໂອ້ ລາວກໍມີທີ່ມາທີ່ໄປລາວຢູ່ເດ້ນີ້ພີ່ນ້ອງ. ເອົ້າເນາະ ຫຼັງຈາກທີ່ທາງພໍ່ແມ່ພີ່ນ້ອງ ຫຼືວ່າຄົນຢູ່ໃນໝູ່ບ້ານເພິ່ນນີ້ແຫຼະພີ່ນ້ອງ ຫາເຫື່ອຫາແຮງກັນ ຍົກຍໍໃນເຮືອນນ້ອງພອນເພິ່ນ ຕັ້ງແຕ່ເຊົ້າເນາະ ຈົນຮອດຊິຄ່ຳ ຊິວ່າແລ້ວກໍໄດ້ ຖືວ່າຊ່ອຍກັນໄດ້ດີດີເນາະ. ເພິ່ນຊ່ອຍຍົກຊ່ອຍຍໍ ແລ້ວຊ່ອຍສ້ຽນຕີນສົງຕີນເສົາ ເພື່ອໃສ່ຂໍ້ສົງຂໍ້ສອງ ມັນແລ້ວຮຽບຮ້ອຍພີ່ນ້ອງເນາະ. ເມືອແລ້ວບໍ່ນະ? ໃສອັນນັ້ນ ເອົາ ເຮົາຊື້ນ້ຳມາຢູ່ນະ ເອົາ ມາເອົານຳເຮົານີ້ມາ. ເອົາໂຕໃດ? ເອົານ້ຳນາງເອກບໍ່? ເອົານ້ຳໂຕໃດກໍໄດ້. ເອົາ ຂອບໃຈ ນ້ຳເອກ ນ້ຳນາງເອກເນາະ. ໂອເຄ ເອົາ ຂອບໃຈ ຢູ່ດີມີແຮງ. ໂດຍ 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 ຂອບໃຈເດີພໍ່ເດີ ຂອບໃຈ. ຊ່ອຍໃນນີ້ໝົດ. ໂອ້ ບໍ່ແມ່ນ ຂັ້ນຕອນໄປສ້າງ ເພິ່ນວ່າໃສ່ນີ້ມັນບໍ່ໄດ້ ໄດ້ໃສ່ຂໍ້ສອງນີ້ເລີຍ. ແມ່ນ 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 ແມ່ນ. ອ່ະ ພີ່ນ້ອງເບິ່ງ ເບິ່ງໂຕນີ້ ສ້າງບັດນີ້. ອັນນີ້ຢູ່ເນາະ. ສະບາຍດີເດີ. ເຈົ້າ ສະບາຍດີເດີ. ຢູ່ກັນ ຢູ່ບ້ານເຮົາຄືກັນ. ຢູ່ບ້ານ ຄຳວ່ານັ້ນກໍມີຍົກຂຶ້ນໄດ້ລະ ໄປມັນເລີຍ. ໂອ້ ເພິ່ນຈະ ໄປນີ້ນະ ຊ່ອຍ. ໂອ້ ຄັນວ່າສົມມຸດວ່າບາງຫຼັງເຮືອນແຫຼະ ຄັນວ່າສົມມຸດເຮົາຂໍແຮງແບບເຮົາບໍ່ໄດ້ຈ້າງເນາະ ເຮັດເຮືອນນ້ອຍຊ່ຳນີ້ ສົມມຸດວ່າບໍ່ໄດ້ຈ້າງ ວ່າຂໍແຮງຊື່ໆ ເອົາ ກິນເຂົ້າຄັບເຊົ້າຄັບແລງຊື່ໆ ບໍ່ມີເງິນມີຄຳມາເຮັດໃຫ້ ແລ້ວກໍຂຶ້ນມຸງໃຫ້ເລີຍ. ແນວນັ້ນເນາະ. ໂດຍ ແບບວ່າຂໍແຮງ ຂໍເຫື່ອຂໍແຮງກັນ ຄົນບໍ່ມີເນາະ. ໂດຍ ຄັກໆຢູ່ພີ່ນ້ອງ ເຮັດນີ້ເນາະ. ເຫັນບໍ່ ມື້ນັ້ນເພິ່ນມາເວົ້າໃຫ້ຫາມອັນນັ້ນເດ້ ເຮືອນນ້ອຍເທົ່ານັ້ນ ອັນໂຍກຍ້າຍໂຕຫຼັງເກົ່າ ຍ້າຍໄປພຸ້ນ ເຮັດໃຫ້ເພິ່ນຟັງໃຫ້ຮຽບຮ້ອຍແລ້ວ ໄປບາດນີ້. ໂອ້ ຄັກໆໆ ຫາກໍເຫັນນີ້ໄດ໋ ເຮົາກໍໄດ້ເນາະ. ເຮົາກໍຍັງວ່າ ເຮັດມານີ້ຫາຊິເຫັນບ້ານນີ້ແຫຼະ ເຂົາວ່າ. ເຈົ້າ ເພິ່ນຊ່ອຍກັນເນາະ. ແມ່ນ ແມ່ນ ປັບຕີນເສົາຫຍັງແລ້ວຮຽບຮ້ອຍ ສ້ຽນໄປຫຍັງໃຫ້ ສ້ຽນແລ້ວຮຽບຮ້ອຍ ຄົບ ມີແຕ່ເພິ່ນໃສ່ ເພິ່ນຊິໃສ່ຕຸງ ແລ້ວກໍປູແປ້ນ ແລ້ວເພິ່ນຊິຍົກເອງອັນນັ້ນ. ໂອ້ ແມ່ນ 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 ແມ່ນໜ້າທີ່ເພິ່ນລະບາດນີ້. ເພິ່ນໃຫ້ເຮັດນຳ ຂຶ້ນຫຼັງຄານຳ ກໍຄິດຄ່າແຮງນຳ ແລ້ວ ໃສ່ຕົງ ໃສ່ຕົງ. ເອົາເທົ່ານັ້ນແຫຼະ. ໂດຍ ຂອບໃຈເດີພໍ່ເດີ ຂອບໃຈຫຼາຍໆເດີ ມາຊົດມາຊ່ອຍກັນເນາະ. ໄປຊັ້ນພີ່ນ້ອງ ພໍດີທາງບ່າວຕູນຊື້ຕະປູ ລອງເບິ່ງບາດນີ້ ບໍ່ຮູ້ວ່າບໍລິສັດນີ້ຊິດີບໍ່ ຫຼືວ່າຈັ່ງໃດ. ບໍລິສັດກ່ອນນະ ເພິ່ນຕິວ່າຫົວຕະປູມັນບໍ່ງາມວ່າຊັ້ນ. ໄປວັນນີ້ຍັງເປັນນຳຄົນບໍ່? ໄປວັນນີ້ ຖ້າວ່າຍັງຕອກບໍ່ເຂົ້າບໍ່ງໍ ອັນນີ້ນີ້ເປັນນຳຄົນໂລດບາດນີ້ ຂ້ອຍວ່າ. ຄ້ອນເນາະບາດນີ້ ເປັນນຳຄ້ອນ ຄ້ອນຫົວຄ້ອນບໍ່ດີກໍມີສ່ວນໃດ. ຊິຊື້ຄ້ອນໃຫ້ອີກ. ໂອ້ຍ ບໍ່ຊື້ແຫຼະ. ບໍ່ຊື້ແລ້ວເນາະ. ຂອງຊ່າງເດ້. ດຽວຊິເອົາເປັບຊົງເປັບຊີນີ້ແຫຼະໄປໃຫ້ເພິ່ນພີ່ນ້ອງເນາະ ເພາະວ່າທາງບ່າວຕູນວ່າຊິຊື້ເຂົ້າມາຢູ່ຮ້ານນອກ ທາງເຂົ້າມາພັດລືມຫັ້ນນະ ກໍເລີຍວ່າ ເອົ້າ ແວະມາຊື້ຢູ່ໃນຮ້ານຄ້າຢູ່ຂ້າງໃນນີ້ແຫຼະ ຫາກວດໃຫຍ່ພັດບໍ່ມີ ກໍເລີຍເອົາກວດ ເພາະ ມາກິນນ້ຳກ່ອນນະເນາະ. ໄປແມ່ ໄປແມ່ ເພິ່ນເມືອປ້າບໍ່ໄດ້. ເອີ ຢ່າຟ້າວເມືອໄດ້ເດີ. ມັນບໍ່ຄູ່ກັນວ່າຫຍັງເນາະ. ແມ່ນເນາະ. ເອົາໂຕໃດ? ເອົາ ຂອບໃຈ ຂອບໃຈ. ເອີ ເອົາກວດໜຶ່ງ ດຽວເຮົາຊິໄປແບ່ງເອົາ. ໂອເຄ. ເອົາ ຂອບໃຈ ຂອບໃຈ. ໂດຍ ດຽວເຮົາຊິມາເອົານຳຫຼັງໂຕນະ. ເອົາ ພີ່ນ້ອງ ກາບສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີ ພີ່ນ້ອງເດີ. ສະບາຍດີຕອນຍາມຊ່ວງບ່າຍໆເນາະ. ເອົາ ອ້າຍ ເອົາ ເຮົາຊື້ ໂດຍ ເອົາໂລດ ເລືອກເອົາກວດໃດກໍໄດ້. ໂອເຄ ເປັບຊີ ດຶງເອົາໂລດ. ມັນຢາກຍາກແດ່ ຕິດມືເຮົາ. ໂດຍ ກິນເຂົ້າກິນນ້ຳແລ້ວເນາະ ຮຽບຮ້ອຍແລ້ວ. ເອົາ ມາກິນນ້ຳກິນໃນນຳເຮົາກ່ອນນີ້ ເຢັນໆຈັກບາດ. ນ້ຳກ້ອນຍັງຢູ່ບໍ່? ມາພີ້ ອ້າຍ ມາເອົາພີ້ເດີ. ເອີ ເອົາ ນີ້ໆ ກິນກ່ອນ ກິນເຂົ້າແລ້ວກໍກິນກ່ອນແນວ. ເອົາ ແບ່ງກັນເດີນີ້ ເອົາ. ເອີ ເອົາກູນໜຶ່ງເດີ. ເອີ ມາ ມາເອົາ ມາ ກໍເອົາ. ເອີ ນີ້ແຫຼະ ນີ້ແຫຼະ ປູ້ ຄັກອີ່ເນາະ ຊ່ອຍກັນຈົນອັນນັ້ນອີ່ຫຼີນີ້ ຈົນແລ້ວຈົນທົ່ວ. ມາເອົາເດີ ມາເອົາ ມາເອົານຳເຮົາກ່ອນ. ມາພໍ່ມາ. ເອົາກ່ອນນະ. ໂອເຄ ເອົາ ໂດຍ ນີ້ ມາບໍ່ຄົບຊ້ຳບາດນີ້. ໄດ້ ໄດ້ ໄດ້. ເຮັດໄດ້ຫຼາຍບາດນີ້ ເປົ່າຊິງຊຸບບໍ່ເຮົາ? ເອີ ເດີ ໃຫ້ພໍ່ເຖົ້າ ໃຫ້ພໍ່ເຖົ້າ. ເອີ ເປົ່າຊິງຊຸບກັບ ບໍ່ ພຸ້ນ ໄປ ໄປເອົາມາ ໄປ ຍັງຢູ່ ຖືມາບໍ່ໄດ້ເມື່ອກີ້ນີ້. ຍັງມີຢູ່ ດຽວໃຫ້ຊ່າງເພິ່ນຕົວນີ້. ໂຕ ຮ້ອນແທ້ໆ. ໂຊກດີເນາະ ຄືຝົນບໍ່ຕົກເນາະ. ໂດຍ. ເອີ ດີແລ້ວ ດີແລ້ວ. ເອົາ ສະບາຍດີອີກຄັ້ງເດີນ້ອງເດີ. ໂດຍ ສະບາຍດີ ສະບາຍດີ. ມື້ງາມຍາມດີພີ່ນ້ອງເນາະ. ມື້ເຊົ້ານີ້ກໍລຸ້ນກັນວ່າຊັ້ນ ຢ້ານຟ້າລົງຝົນຕົກ ຢ້ານວ່າບໍ່ໄດ້ຍົກໄດ້ຍໍຫັ້ນນະ ກໍເລີຍບໍ່ຕົກໃຫ້ຈັກເທື່ອ ຝົນກໍໄດ້. ໂອ້ ເພິ່ນເມືອແຫຼະ ຄືຊິແລ້ວຮຽບຮ້ອຍບາດນີ້. ທີ່ເຫຼືອແມ່ນໜ້າທີ່ຊ່າງບາດນີ້. ໄປເອົາອັນນັ້ນຕົວນະເນາະ. ເອີ ໂອເຄ ໄປ ຖືເອົາ. ເອີ ນັ້ນແຫຼະ ຕະປູ. ບ່າວຕູນກໍເອົາເງິນສ່ວນທີ່ເຫຼືອຈາກຊື້ກັບເຂົ້າກັບນ້ຳແຫຼະ ຊື້ຕະປູ ແລ້ວກໍກັບນ້ຳດົງນ້ຳດື່ມເນາະ ມາຕ້ອນສູ່ທາງແຂກຄົນເພິ່ນມາຍໍຍົກເຮືອນຊານຊ່ອຍວ່າຊັ້ນຊະ. ໂອ້ ອຶ້ງຕຶງຢູ່ບາດນີ້. ໃຫຍ່ບໍ່ພອນ? ໃຫຍ່. ໃຫຍ່ບໍ່? ໂດຍ. ໂອ້ ເນາະ ຄັກກໍດີ ຍັງບໍ່ທັນໄດ້ຂຶ້ນຫຼັງເດ້ນີ້. ຄັນຂຶ້ນຫຼັງນີ້ ປາດໂທ້ ໜ້າເປະຣະເບະເຮີ້ຍ. ບໍ່ ເສົາໃຫຍ່ຮຶກຊ້ຳເນາະ. ເອີ ບັດໃສ່ປົງໃສ່ແປ້ນແລ້ວນີ້ ແຮ່ງຊິບໍ່ເວົ້ານີ້. ເອົ້າ ມັນສູ່ກັນກິນໄດ້ເດີ. ເຈົ້າໆ ເອົາ ໂດຍ ສູ້ກັນກິນ ສູ້ກັນກິນ. ເອີ ຮະ ແຫຼະ ໂອ້ ພໍ່ເຖົ້າ ໂຕເຂົ້າຍ່ອຍຫັ້ນນະ. ອັນໃດ? ກະປ໋ອງນັ້ນນະ ໂຕມີເຂົ້ານີ້ນະ. ໂອ້ ຕາຫ່ວງເຂົ້າໂນນຍາງນີ້ບໍ່? ເອີ ໃຫ້ເຮົາກິນນຳຊິບໍ່? ຫຼືວ່າແນວໃດ? ສຳຄູນມູນຂຶ້ນເດ້. ເອີ ໂອ້ຍ ຍອມແລ້ວໂຕນີ້ ຍອມມາດີໂຕນີ້ນະ. ເອົາຕະປູ ອ້າຍ ໂດຍ ລອງດູໂຕນີ້ນະ. ເອີ ຄຳວ່າຕອກ ໂອ້ ໂຕນີ້ຄັກແລ້ວ ໂຕນີ້ຍົກໂປ້ນີ້. ຄຳວ່າຕອກມັນງໍນີ້ ແມ່ນເປັນນ້ຳຄ້ອນເຈົ້າບາດນີ້. ເອີ ເປັນນ້ຳຊ່າງ ເປັນນ້ຳຊ່າງໂລດບາດນີ້ ແມ່ນໆ ເດີ. ນີ້ໆ ເອົາອັນນີ້ນີ້. ຖ້າວ່າຍົກໂປ້ນີ້ແມ່ນໂອເຄແມ່ນບໍ່? ແມ່ນ. ໂອ້ ອັນນີ້ເປັນສັນຍະລັກເພິ່ນບໍ່? ແຕ່ວ່າຫາກຮູ້ສຶກເຮົາເບິ່ງຢູ່ວ່າມັນ ມັນຈະດີກວ່າຕິ ດອກມັນໃຫຍ່ເດ້ ມັນຕຸ້ຍ. ແມ່ນ. ນີ້ນະ ບໍ່ເຊື່ອແກະເບິ່ງໂລດນີ້ ເພາະວ່າເຮົາເບິ່ງແລ້ວຢູ່ໃນຮ້ານນະ ເຮົາຖາມວ່າມີອີກແບບໜຶ່ງບໍ່ຫັ້ນນະ. ເພາະວ່າບໍລິສັດໂຕນັ້ນມັນບໍ່ຜ່ານເດີ ເຮົາກໍວ່າແນວນີ້ແຫຼະ. ເອີ ຕາມທີ່ເຈົ້າເວົ້າຫັ້ນແຫຼະ. ເອີ ນີ້ ແກະເບິ່ງໂລດ ເບິ່ງດູຫະ. ມັນກໍດີເດ້ເນາະ ນີ້ ນີ້ ເພາະວ່າມັນນີ້ມັນພຽງນີ້ນະ ນີ້ ອັນນີ້ບໍ່? ໂດຍ ເອົາຕົວນັ້ນມາແລະດູລະ ແມ່ເຂີຍ ເອົາມາດູ. ແສດງວ່າມັນມີສອງແບບນີ້ເນາະ. ໂອ້ ເອົາຕົວນັ້ນມາແລະ. ຕົວນີ້ກໍຄົດຢູ່ ເພື່ອຊິຄົດກໍພໍແຮງ. ແມ່ນບໍ່? ເບິ່ງ ເຮົາເບິ່ງນີ້ນະຊະ ແຕ່ວ່າອ້ວນກວ່າເນາະ. ແມ່ນ. ດີໃຈຈອຍ. ເອົາເບິ່ງ ເບິ່ງ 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 ມາແລະເບິ່ງ. ອໍ ແຕ່ວ່າຕົວນີ້ເພິ່ນຍາວກວ່ານີ້. ເນາະ. ແມ່ນ. ຕົວນີ້ຊື້ມາໃໝ່ຕົວນີ້ ອີກບໍລິສັດຍົກໂປ້ຕົວນີ້. ຕົວນີ້ນີ້ຊິບໍລິສັດຊູ້ໆ ເພິ່ນວ່າ ຕອກມັນບໍ່ເຂົ້າຈັກເທື່ອເລີຍ ມັນງໍຕະຫຼອດ ຊູ້ ໃຫ້ຊູ້. ນີ້ເດ້ ມັນມີຕົວນີ້ພ້ອມນີ້ ຕົວນີ້ບໍ່ມີເນາະ. ສາຍເຮົາກໍບໍ່ໄດ້ຊ່າງສັງເກດເດ້ນີ້ນະ ຫົວມັນບໍ່ພຽງແນວນີ້ ນີ້ ແຕ່ວ່າຕົວນີ້ພັດຫົວພຽງເນາະ. ແມ່ນ. ຕອກແລ້ວມັນຊິ ມັນຈັບດີ ຈັບດີກັບຄ້ອນຫັ້ນນະ. ທາງຕົວນີ້ມັນບາງໆ ນີ້ນີ້ ຕອກກັນນິ້ມ ບາງນີ້. ຕົວນີ້ມັນໜານີ້. ປະຕູຕອກ ໂດຍ ນິ້ມນີ້ເດ້. ນິ້ມບໍ່? ນິ້ມແລ້ວ ຕົວນີ້ນະ. ແມ່ນ ຂັບປຽກ. ຄັກໆໆ ເນາະ ຄຳວ່າອ້າຍລາວບໍ່ເວົ້າກໍບໍ່ຈັກໄດ໋ ເຮົາກໍວ່າເອົາຕະປູ 10 ກໍຄິດວ່າມັນມີແບບດຽວ. ເລກ 6 ຄືກັນ ຄັນຍົກໂປ້ຄັກ. ມີເລກ 6. ອັນນີ້ບໍລິສັດຕົວນີ້ເນາະ ມັນອັນດຽວເລີຍ ມັນເປັນໄປຊີ້ໝົດເດ້ ມັນບໍ່ ມັນບໍ່ພຽງ ມັນຕັດບໍ່ໝົດເນາະ. ຖ້າວ່າເຈຍປັບໃຫ້ມັນພຽງເລີຍ ຄືຕົວນີ້ນີ້ຊິຄັກ ຊິຄັກເນາະ. ຄັກກໍບໍ່ຢາກຄັກປານໃດ ຂອງມັນນ້ອຍເດ້ ມັນເປັນໂຕຈອຍນີ້ເດ້. ມັນເປັນຕະປູ 10 ຈອຍ ຄືເຫຼັກອັນນັ້ນເນາະ ເຫຼັກປອງອ້ອຍຫັ້ນ ມັນມີໂຕຈອຍ ລາຄາກໍຖືກກວ່າ. ຕຸ້ຍຈອຍ ໂຕຕຸ້ຍມັນຈະແພງກວ່າໜ້ອຍໜຶ່ງ. ລາຄາສ່ຳກັນ. ຮະ? ລາຄາສ່ຳກັນ. ລາຄາກໍສ່ຳກັນຫັ້ນແຫຼະ. ລາຄາຫັ້ນແຫຼະ. ແມ່ນ ເຮົາກໍບອກວ່າໄປເອົາຮ້ານເກົ່າຫັ້ນແຫຼະ ບອກວ່າ ຮ້ານເກົ່າກໍໄດ້. ອັນແບບຄືຕົວຊີ້ນັ້ນ ເຮົາບໍ່ເອົາວ່າ ມີແບບໃໝ່ຢູ່ບໍ່ຫັ້ນນະ. ເພາະວ່າທາງຊ່າງເພິ່ນວ່າຕອກແລ້ວມັນບໍ່ຜ່ານວ່າ ກໍເລີຍເພິ່ນຫາມາໃຫ້ແບບຊີ້ ເລີຍແນມເບິ່ງຫົວມາແທກໃສ່ກັນບາດ. ຂ້ອຍກໍເຄີຍເອົາຢູ່ຫັ້ນ. ກໍໄດ້ວ່າ ໂອ້ ມັນບໍ່ໄດ້ແລ້ວຫັ້ນນະ ກໍເລີຍເອົາແບບຊີ້ແຫຼະວ່າ ລອງເບິ່ງວ່າ ຫັ້ນນະ. ຕົວນີ້ນີ້ມີແຕ່ວ່າ ຄຳວ່າຍົກໂປ້ນີ້ສຸດຍອດ. ຖືວ່າຕອກຫຼອກໃດຈຳຫຼອກນັ້ນ. ແມ່ນ. ດີ ດີ ດີເພິ່ນວ່າ ຖ້າວ່າຕົວນີ້ນີ້ບໍລິສັດຊູ້ໆ ເພິ່ນວ່າ ບໍ່ແມ່ນຫຍັງ ຕອກໄປຕອກມາມັນຊິທໍ້ເດ້. ແມ່ນ ຕອກບໍ່ຖືກ ມັນງໍເລີຍ. ຍົວໃຫ້ເຈົ້າຕອກກັນໂດດຊູ້ ຫັ້ນນະ ປະມານນັ້ນ. ກໍເວົ້າໄປຊື່ດອກໄງ ບໍລິສັດເພິ່ນກໍຄົງຊິບໍ່ແມ່ນດອກ. ຊິໄດ້ບໍລິສັດເພິ່ນຊິຄຽດເລີຍລະ. ໂອ້ ເນາະ ບ້າ ຂ້ອຍກໍວ່າເຮັດດີຢູ່ໄດ໋ວ່າແລ້ວຫາເນາະ. ກໍແມ່ນຢູ່ພີ່ນ້ອງ ມັນບໍ່ພຽງ. ຜ່ານ ອຍ ກໍຫຼາຍມາແລ້ວວ່າຊັ້ນ ເຈົ້າມາຕິໂລດຕິ. ບໍ່ແມ່ນ ບໍ່ແຮງແລ້ວເນາະ. ຂອງບໍລິສັດ ຕາຍໂລດ ຊິຕາມຫາເຮົາ ຢູ່ໃສ ບ້ານໂຄກໃຫຍ່ເດີວ່າຊັ້ນ ປາດໂທ້. ບໍ່ນະ ອອກຄລິບໄປເລີຍເນາະ. ແຕ່ວ່າມັນຈ່ອຍຕົວນີ້ ມັນຈ່ອຍ ແຕ່ວ່າຕົວນີ້ຕຸ້ຍ. ຖືວ່າ ແຕ່ບໍ່ໄດ້ຕິບໍລິສັດດອກ ບໍລິສັດມັນກໍຜ່ານຄືກັນ ແຕ່ວ່າມັນຈ່ອຍມັນຕຸ້ຍຫັ້ນແຫຼະ. ບາງຄົນເຂົາກໍມັກ ຄືຄົນຈ່ອຍຄົນຕຸ້ຍແຫຼະ ປະຕູ ເຂົາບໍ່ມັກປານໃດຕົວຈ່ອຍ ເຂົາມັກຕົວຕຸ້ຍຫັ້ນແຫຼະ. ຕຸ້ຍຫຼາຍກໍບໍ່ງາມອີກ. ຕ້ອງພໍດີ ພໍດີງາມ. ຈ່ອຍຫຼາຍກໍບໍ່ຄັກອີກ. ແມ່ນ. ກ່ອນໜ້າໜາວນະ ມັນບໍ່ອຸ່ນ. ແມ່ນ. ລົມພັດກໍຊິປິວ ຊິເອົາບໍ່ນະ. ປະມານນັ້ນ ຈ່ອຍ ອັນຕຸ້ຍມັນຄຶ່ງຄັງແລ້ວເດ້ ແຂງຂາມັນກໍໄດ້. ເພາະສະນັ້ນແລ້ວກໍໃຫ້ມັນຢູ່ລະຫວ່າງກາງຊະເນາະ. ແມ່ນ. ໜ້ອຍໜຶ່ງວ່າຊັ້ນຊະ. ແມ່ນ. ຊິຈ່ອຍຫຼາຍກໍບໍ່ດີ. ໂດຍ. ຕຸ້ຍໄປຫຼາຍກໍບໍ່ດີ ບໍ່ດີເລີຍ. ບໍ່ດີ. ຈັກໜ່ອຍບໍ່ຫວານຖາມຫາເດ້ເນາະ. ແມ່ນ. ຕ້ອງເອົາພໍດີ. ແມ່ນ. ປຽບທຽບໄປຊື່ພີ່ນ້ອງເອີຍ. ແມ່ນ. ຫົວນົວຫົວມ່ວນເດີພີ່ນ້ອງເດີ. ເອົາພໍດີກາງນີ້ແຫຼະ ພໍດີງາມນີ້ແຫຼະ ພໍດີງາມ. ເອົາ ກໍຖືວ່າເພິ່ນຊ່ອຍເນາະ ທາງຊາວບ້ານເພິ່ນຊ່ອຍ ກໍຖືວ່າໃຫ້ແລ້ວໃຫ້ທົ່ວເດ້ພີ່ນ້ອງ ຍອມຮັບຢູ່. ໂດຍ. ທັງ ບໍ່ແລ້ວກໍບໍ່ໃຫ້ເມືອອີກ. ເພິ່ນໃສ່ໂຄສົງໂຄຊອງອີ່ຫຍັງຮຽບຮ້ອຍລະ ບັດນີ້ມີແຕ່ຊິເດີນຕົງບໍ່? ແມ່ນໆ ໃສ່ຕົງ ໃສ່ຕົງ ແລ້ວກໍຊິໃສ່ ຊິຍົວແຫຼະ ໃສ່ຕົງແລ້ວກໍຊິຍົວເນາະ. ໂດຍ. ເດີນຕົງນີ້ຄືຕົວປູໄມ້ແປ້ນແຫຼະພີ່ນ້ອງ. ໂດຍ. ບໍ່ຕູນກໍ ຕົງບໍ່ນະ ຄູ່ ເອົ້າ ມັນຕົງໄປເລີຍ. ໃສ່ຕົງແລ້ວເຮົາບໍ່ເຮົາ ຕຸງຫຼືຕົງ? ມີແຕ່ວ່າ ຕຸງຫຼືຕົງ? ມັນບໍ່ຕຸງແຫຼະ ມັນຕົງໄປນີ້ແຫຼະ. ຕົງ. ຫຳເຮົາເຮືອນເນາະ. ໂອ້ຍ ໂອ້ຍເນາະ ເມື່ອຍນຳເດ້. ບໍ່ໄດ້ເວົ້າກໍບໍ່ໄດ້ຫົວ. ແບບໃດກໍວ່ານຳປະຕູ ຮະ ເຕະຫຳຕົງ ຫຍອກໄປນຳ. ມັນກໍຊິປະມານນັ້ນແຫຼະເນາະ. ເອົາ ກໍມີແຕ່ວ່າ ແມ່ນເດີນຕົງມາຫຍັງແລ້ວຮຽບຮ້ອຍແລ້ວ ແມ່ນໄປຂຶ້ນອັນນັ້ນບໍ່? ແມ່ນ ຂຶ້ນຫຼັງຄາເນາະ. ຂຶ້ນ ເພິ່ນເອີ້ນວ່າຫຍັງ? ໃສ່ສີຍົວ ໃສ່ສີຍົວເນາະ ໃສ່ແປ ໃສ່ສີຍົວ ໃສ່ແປ. ຊິປູແປ້ນກ່ອນບໍ່? ບໍ່ ບໍ່ຟ້າວ ບໍ່ຟ້າວ ເພາະວ່າ ຮະ? ຊິແອມ ເພາະວ່າເຮົາເຮັດຫຼັງຄາແລ້ວ ເຮົາຈະມາປູແປ້ນ. ອໍ ມາປູແປ້ນ ເຮົາຈັ່ງມາແອ້ມ. ບໍ່ ເຮົາແອ້ມກ່ອນ ຍັງ ບໍ່ໄດ້ ຮະ? ບໍ່ໄດ້ ແອ້ມບໍ່ໄດ້. ເຮົາປູແປ້ນກ່ອນຈັ່ງແອ້ມ. ປູແປ້ນກໍໄດ້. ເອົາ ອັນ ເຈົ້າຊິຕີ 18 ເຈົ້າຊິຕີໃນໃສ? ແອ້ມກໍໄດ້ ແປ້ນກໍໄດ້. ແອ້ມ ມາພີ້ກໍໄດ້ຫຼາຍ ແປ້ນໄດ້ ກໍແອ້ມກໍໄດ້ ວ່າຊິມຸງ ວ່າມຸງມັນຕຳ ເຮົາເຮັດຈັ່ງຊີ້ເນາະ ນີ້ ໂດຍ ເຮົາສະຫຼຸບແລ້ວນະ ເຮັດໂຄງຫຼັງຄາແລ້ວປຶບນີ້ເນາະ ເຮົາໃສ່ແປໃສ່ຫຍັງແລ້ວປຶບ ເຮົາມາ ເອົາແປ້ນໃສ່ ແປ້ນໃສ່ແລ້ວມາໃສ່ 18 ບາດນີ້ ແອ້ມຂຶ້ນໄປເລີຍ. ສະຫຼຸບ ສະຫຼຸບນີ້ເຮົາກົບໄມ້ມີຢູ່ຕາກແດດເລີຍໆເນາະ ຟັງວ່ານີ້ເນາະ. ເອົາ ຈົນສຳເລັດເລີຍ ຟັງເຮົາຈະວ່າ ສະບາຍເດ້ ສະບາຍ ສະບາຍ ເຮົາອັນນັ້ນ ເຮົາແອ້ມຂຶ້ນໄປ ມັນສະບາຍ ສະບາຍປານໃດ. ມັນບໍ່ມີໂຕຄາເດ້ ທາງເທິງເດ້ ເຮົາກໍນັ່ງຢູ່ເທິງເລີຍ ມັນຊຸດ ບໍ່ມັນຊຸດ ເຮົານັ່ງຢູ່ເທິງເລີຍ ສະບາຍໆ. ເອົາແບບອັນນັ້ນເດ້ ຕາກອາກາດແດ່ ຕາກແດດໄປນຳ. ຜິວມັນຈັ່ງ ຜິວມັນຈັ່ງແຂງແຮງ. ທຳເອົາວຽກລາວນີ້ມີຕາກແດດເລີຍນະ ບໍ່ໄດ້ມີຮົ່ມເລີຍນະ ເຮົານະ ງານລາວພາເຮັດນີ້ນະ. ໂອ້ ຈົນຈົບ ຈົນຈົບ. ຈະເບິ່ງ ຂຶ້ນສູງມັນຈະແຮງຍາກ ຈະໄປຕີຮ້ານຂຶ້ນ. ຄຸຍກັນເອງເດີ ສັດເຈົ້າ ເຈົ້າຊິເອົາສ່ວນໃດກ່ອນ? ກໍແບບລາວຫັ້ນນະ. ເອົາ ແລ້ວແຕ່ດອກ. ແຕ່ວ່າຂ້ອຍວາງແຜນນີ້ວ່າຊັ້ນ ເພາະວ່າງ່າຍເຮົາ. ແຕ່ວ່າອີງຕາມແຕ່ລະຊ່າງມັນກໍເຮັດບໍ່ຄືກັນ. ເຮັດຄືລາວກໍງ່າຍ. ແຕ່ວ່າຕາກແດດ ເຮັດ ແຕ່ວ່າຕາກແດດ ເຮັດຄືຂ້ອຍເວົ້ານີ້ ແຕ່ວ່າງ່າຍໄປໜ້ອຍໜຶ່ງ ງ່າຍບໍ່ຮົ່ມ. ຊິເວົ້າງ່າຍໆກໍແມ່ນເລີນຕົງມາຫຍັງແລ້ວຮຽບຮ້ອຍ ໄປຂຶ້ນສີຍົວເນາະ. ໂດຍ ແລ້ວກໍວາງ ເພິ່ນເອີ້ນວາງແປບໍ່? ແມ່ນ. ວາງມາຫຍັງແລ້ວຮຽບຮ້ອຍແລ້ວ ໄດ້ລົງມາປູແປ້ນຕໍ່ ລົງມາປູແປ້ນບາດນີ້. ໂດຍ ຖ້າສົມມຸດວ່າມີແຜ່ນອາລູຊິງນີ້ ຊິມຸງກ່ອນບໍ່ ຫຼືວ່າແນວໃດ? ບໍ່ ເອົາຕອນນັ້ນກໍໄດ້. ບໍ່ ຮະ? ແອ້ມແປ້ນແລ້ວ ແລ້ວກໍຊິ ແປ້ນ ແອ້ມແປ້ນກ່ອນຈັ່ງມາໃສ່ ອາລູຊິງ ອາລູຊິງບັ້ນສຸດທ້າຍເລີຍ. ແອ້ມແລ້ວຮຽບຮ້ອຍເນາະ ເອົາ ບັ້ນສຸດທ້າຍ ເອົາບັ້ນສຸດທ້າຍ ບັ້ນສຸດທ້າຍ ຄືວ່າສຸດທ້າຍແຕ່ສຸດເລີຍ. ສຸດທ້າຍເລີຍ ແຕ່ອາລູຊິງ. ໂດຍ ອໍ ເອົາອາລູຊິງໃສ່ຕຳຫຼັງ ມີຕົວປູແປ້ນ. ໂດຍ ແລ້ວກໍມາ ໃສ່ຝາ ໃສ່ 18 ກັບຝາ ໄມ້ 18 ເນາະ. ພວກເສັ້ນຜອກເສັ້ນຝານັ້ນແຫຼະພີ່ນ້ອງ. ພໍໃສ່ແລ້ວຕັ້ງວົງກົບ. ໂດຍ ແລ້ວກໍຈັ່ງຄ່ອຍເອົາຝາ ແມ່ນ ມາໃສ່. ໂດຍ ແມ່ນຫຼັງຄານີ້ແມ່ນສຸດທ້າຍ ວ່າຊັ້ນຊະເນາະ. ສຸດທ້າຍຄືແລ້ວຫຼັງຄາແລ້ວກໍຖືວ່າຈົບງານ. ຄືຮຽນ ຊົງສະໄຕໂມເດີນນີ້ ຕາມທີ່ແບບທີ່ທາງອ້າຍເຫັນນະ ມີຄວາມຄິດເຫັນຈັ່ງໃດແດ່? ເຮົາພໍດີວ່າເຮົາຢາກໄດ້ແບບວ່າມີໂຕມຸງຫຼັງຄາຕົງບັນໄດທາງຂຶ້ນນະ. ນີ້ເດ້ ຕົງນີ້ເດ້. ຊິເຮັດແບບໃດນີ້? ບໍ່ຢາກໃຫ້ພົ້ນຖືກຫັ້ນນະ. ອອກແບບໃຫ້ເບິ່ງແດ່ດູຈັກໜ້ອຍໜຶ່ງ. ຖາມທາງອ້າຍຊ່າງລາວກ່ອນພີ່ນ້ອງ ເພາະວ່າແບບທີ່ເຮົາໃຫ້ເບິ່ງເຮືອນນ້ອງນ້ຳນະ ມັນອອກມາໜ້ອຍໜຶ່ງແຫຼະ ບັນໄດຂຶ້ນຊີ້ເນາະ ຂຶ້ນໄປເນາະ ແຕ່ເທິງມັນພັດບໍ່ມີຫຼັງຄາເນາະ. ໂດຍ ແລ້ວຝົນຕົກມັນຖືກຫັ້ນນະ ກໍເລີຍວ່າຢາກຖາມເບິ່ງຫັ້ນນະ. ເຮັດກາຍໄປທາງໜ້າ ທາງໜ້າຫັ້ນ ແບບໃດມັນຊິງາມ? ກາຍໄປທາງໜ້າ ແລ້ວກໍໂຕເຮັດຄັນໄດຫັ້ນຕັດເຄິ່ງ ຕັດມຸງພຽງຄັນໄດນະ. ນີ້ຫ້ອງໂຕນີ້ ແລ້ວກໍມຸງອັນນັ້ນ ຄັນບໍ່ຢາກເຮັດເຊັກ ທີ່ເຊັກໄວ້ນັ້ນກໍໄດ້. ບໍ່ ນະ ທາງຫົວນີ້ມັນຊິຫຼຸດລົງນັ້ນນະ ຫຼຸດລົງໄປນີ້ນະ. ອັນນີ້ຖາມເບິ່ງຊື່ໆເດີພີ່ນ້ອງເດີ ກໍຍັງບໍ່ທັນໄດ້ວ່າ ແຕ່ວ່າທາງຊ່າງນີ້ ເຮົາວາງແຜນກໍບໍ່ຖືກ ບໍ່ຖືກ ກໍບໍ່ຖືກປານໃດ ແບບຜູ້ທີ່ຢູ່ເນາະ ເຂົາມັກປານໃດເຮືອນເນາະ. ໂດຍ ມີແຕ່ວ່າທາງເຈົ້າພາບເອງລະ ໂອ້ ມັກຊົງນັ້ນເນາະ ມັກຊົງນີ້ ເຮົາຊິວາງແຜນ ເຮົາວາງບໍ່ໄດ້ ເພາະວ່າມັນຈະບໍ່ຖືກໃຈຜູ້ເຈົ້າຂອງເຮືອນ. ເພາະວ່າ ມີແຕ່ວ່າໃຫ້ເຈົ້າຂອງເຮືອນໄປເບິ່ງແບບເນາະ ຂ້ອຍຢາກໄດ້ແບບຊີ້ວ່າຊັ້ນ ຂ້ອຍກໍເຮັດຕາມແບບ. ເພາະວ່າຊົງມັນຂຶ້ນໄປຊີ້ແລ້ວຫັ້ນນະພີ່ນ້ອງ. ແມ່ນ ເພາະວ່າບັນໄດນີ້ ມັນຈະຂຶ້ນແຕ່ທາງນີ້ນີ້. ແມ່ນ ຂຶ້ນແຕ່ທາງເຮົາໄປພຸ້ນ ຢູ່ທາງນີ້. ໂດຍ ແຕ່ຢາກໃຫ້ອອກນອກຫັ້ນແຫຼະ. ອອກມານອກນີ້. ບັນໄດຂຶ້ນຫັ້ນປັບ ດຽວຂັ້ນຫ້ອງນີ້ເຮົາຈະຂັ້ນສອງຫ້ອງ ແບບດຽວກັນເລີຍກັບເຮືອນນ້ອງນ້ຳພີ່ນ້ອງ ຂັ້ນສອງຫ້ອງແຖວນີ້ເລີຍ. ປະຕູອອກສອງບ່ອນບໍ່? ຫ້ອງລະບ່ອນບໍ່ເຮັດ? ແມ່ນ ຂັ້ນເດ້. ດຽວໃຫ້ຂຶ້ນນັ້ນປູແປ້ນປູຫຍັງກ່ອນ ດຽວເຮົາຊິບອກອີກເທື່ອໜຶ່ງ ເພາະວ່າຖ້າວ່າເອົາຕາມແບບໂຕນັ້ນນະ ສອງຫ້ອງ ມີແຕ່ວ່າບໍ່ຍາກ ມີແຕ່ວ່າເອົາວົງກົບມາແລ້ວ ກໍປ່ອງຢ້ຽມຈັກປ່ອງ ສາມຫຼືສອງ? ປ່ອງຢ້ຽມນະ ປ່ອງຢ້ຽມນີ້ ປ່ອງຢ້ຽມຄູ່ຫັ້ນແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຄືວ່າຄູ່ເສົາເລີຍ ຫົກ ເຈັດ ມີເຈັດອີກ ມີແຫຼະ ໜຶ່ງ ສອງ ສາມ ມີຫົກເດ້ ຫ້າ ຫົກ ມີຫົກເດ້ ເຈັດ ແປດ ທາງໜ້າພຸ້ນເດ້ ຮະ ທາງເຂົ້າພຸ້ນເດ້ ທາງໜ້າພຸ້ນເດ້. ອັນນັ້ນ ຫຼືວ່າເຈັດ ປະຕູ ໃສ່ຕົວດຽວ ປະຕູເຂົ້າເດ້ ປະຕູເປັນແປດ ທັງປະຕູ ປ່ອງຢ້ຽມ ປະຕູເຂົ້າ ບໍ່ຍາກ ດຽວເຮົາຊິຈັດແຈງມາໃຫ້ ດຽວມີ ປະຕູ ມີງົບມີຫຍັງມາ ສອງອັນແຫຼະ ເພາະວ່າ ແລ້ວແຕ່ເພິ່ນດອກ ເພິ່ນວາງແຜນ ແລ້ວແຕ່ລະມັກວ່າໄດ້ກໍເອົາໄປນັ້ນແຫຼະ. ເພາະວ່າທາງບໍ່ຕູນສັ່ງມາເອງ ເຮືອນນ້ອງນ້ຳນີ້ກໍໄດ້ພີ່ນ້ອງ ບານປະຕູ ແລະ ວົງກົບ ເຮົາກໍໃສ່ຕາມແບບເພິ່ນເຮັດ. ໂດຍ ແຕ່ວ່າອ້າຍເຫັນນະເນາະ ແຕ່ເຮົາກໍຍັງບໍ່ທັນໄດ້ໃຫ້ເຈົ້າເບິ່ງຢູ່. ໂດຍ ແຕ່ກໍເຫັນນຳບໍ່ດີບໍ່? ບໍ່ ເຫັນນຳນ້ອງເຄີຍນະ ນ້ອງເຄີຍໃຫ້ ເຫັນແລ້ວບໍ່? ເບິ່ງຫາເບິ່ງ ເຮົາເບິ່ງນະ ເຮຍແລ້ວບໍ່ຈັກ ເຮຍແລ້ວນະ ຫຶ ລົດ ໄປເບິ່ງມາ ມາເຮົາເບິ່ງເບິ່ງດູ ເພາະວ່າບໍ່ຕູນພໍແນມເຫັນຢູ່ພີ່ນ້ອງ ວ່າຊິຂັ້ນໃຫ້ແບບໃດ ແລະຊິປ່ອຍອີກໂຖໜຶ່ງນະໃຫ້ໂລ່ງເລີຍ. ໂດຍ ໂຖໜຶ່ງນະແມ່ນໃຜນອນຫັ້ນກໍໄດ້ນະ ອີກສອງຫ້ອງນະແມ່ນທັງນ້ອງພອນ ຫຼືທັງໃຜກໍໄດ້ນອນ ເຮັດຂັ້ນຫ້ອງໃຫ້ເພິ່ນສອງຫ້ອງ. ໂດຍ ໂດຍ ອີກໂຖໜຶ່ງລະໂລ່ງ ແລ້ວກໍໃສ່ກັບປະຕູໃຫຍ່ຫັ້ນອອກມານີ້. ພໍໄດ້ມີໝ່ອງ ເທົ່າກ່ອນ ກໍໄດ້ແຕ່ ໄວ້ເຄື່ອງໄວ້ຂອງນັ້ນແຫຼະພີ່ນ້ອງ. ແຕ່ເຮືອນນ້ອງນ້ຳພໍຮູ້ຢູ່ ເຮືອນນ້ອງໄຊກໍຂັ້ນອີກແບບໜຶ່ງ ເຮືອນນ້ອງນ້ຳກໍຂັ້ນອີກແບບໜຶ່ງ ແຕ່ເຮືອນນ້ອງໄຊນີ້ຊິຂັ້ນຂວາງ ແຕ່ເຮືອນນ້ອງນ້ຳຊິຂັ້ນຍາວຫັ້ນນະ ເຫັນບໍ່? ແຕ່ຂັ້ນນະຍັງບໍ່ເຫັນ ມີແຕ່ເຫັນວ່າຫຼັງຄາ ແລ້ວກໍຄັນໄດຂຶ້ນມາຕົວນັ້ນ ຂ້ອຍກໍເບິ່ງ. ໂດຍ ໂດຍ ເອົາ ບໍ່ຍາກ ດຽວໃຫ້ປູຕົງກ່ອນ ລົບແລ້ວໄປຈັກ ແລ້ວກັນບາດນີ້ ມີແຕ່ຄັນໄດແລ້ວວະ. ເດ້ ຢູ່ເຊໂປນຫວາ? ແມ່ນ ແມ່ນ ຢູ່ບ້ານສະກີພີນນ້ອຍ ອັນນີ້ນະ ມີແຕ່ທາງລຸ່ມຊື່ໆນີ້. ຫຶ? ວ່າທາງຄັນໄດເທົ່າແຕ່ທາງລຸ່ມຊື່ ຈົງອອກ. ແມ່ນ ເຮັດບັນໄດກໍເຮັດແບບຊີ້ໄດ້ເດີ. ໂດຍ ໂດຍ ຍື່ນອອກມານອກ ມັນຈັ່ງສອງຫ້ອງນີ້ ຄືຖືວ່າເປັນໜ້າບ້ານ ໃຫ້ມັນເຕັມໄປເລີຍ. ໂດຍ ມັນຈັ່ງງາມຫັ້ນນະ. ດຽວທາງໃນນີ້ຂັ້ນໄປແຖວໜຶ່ງນະອ້າຍ ເອົາງ່າຍໆ. ໂດຍ ໂດຍ ຂັ້ນໄປແຖວໜຶ່ງ ປະຕູອອກຍ້ອນ ປະຕູອອກຍ້ອນ ຕົວນັ້ນນະເປັນໂຖໂລ່ງ ໂລ່ງອອກໄປໃສ່ປະຕູໃຫຍ່ ເປີດປະຕູມາ ມາລົງບັນໄດນີ້. ຕົວນີ້ເປັນຄັນເລີຍຕົວນີ້. ແມ່ນ ຄັນເລີຍ ອັນແມ່ນສອງຫ້ອງນີ້ຂັ້ນຍາວເລີຍນີ້. ໂດຍ ສຸດນຳພຸ້ນລະ ຍ້ອນເຮົາຊິວາງປະຕູ ໃສ ໃສອ້າຍ ມັນຕາຍແລ້ວບໍ່? ໂອ້ ວ່າເດີ ໄປດົກເລີຍ. ອໍ ນີ້ປະຕູໃຫຍ່ມັນຢູ່ໝ່ອງນີ້ນະ ແຕ່ວ່າ ນີ້ລົດນີ້ ຫ້ອງນີ້ລົດນີ້ ແຕ່ວ່າຂັ້ນຫ້ອງນີ້ ດຽວຊິຖາມເຈົ້າໂຕເພິ່ນອີກເທື່ອໜຶ່ງ. ມາພີ້ກໍໄດ້ ມາ ມາຫາອ້າຍພີ້ກໍໄດ້ ມາ ດຽວອ້າຍຊິຖາມເບິ່ງ ຖາມເຈົ້າໂຕບ້ານນີ້ແຫຼະ ບາດນີ້ ຂັ້ນຫ້ອງ ຄືບໍ່ທັນດັງເດ້. ຮະ? ບໍ່ຮູ້ ຕາມໃຈ. ອັນນັ້ນ ເຈົ້າ ນ້ຳແດງມາໃຫ້ ເຈົ້າມັກທາງໃດ? ຂັ້ນທາງໃດ? ມີແຕ່ເຮັດແລ້ວທາງນອກ ຈັ່ງວ່າອັນນັ້ນວາງແຜນທາງໃນ. ຖາມຄ່າວໆນະ. ໂດຍ ຕາມໃຈ. ບໍ່ໄດ້ຕາມໃຈເດ້ ຕາມຜູ້ຢູ່ແຫຼະ. ຕາມໃຈຜູ້ຢູ່ເດ້ເຮີ້ຍ. ຊິໃຫ້ຂັ້ນທາງເໜືອພີ້ບໍ່ ທາງເໜືອມຸມທາງພີ້ບໍ່ ຫ້ອງເຈົ້ານັ້ນ ຫ້ອງນ້ອງ. ແລ້ວຊິໃຫ້ຂັ້ນຝັ່ງທາງນັ້ນບໍ່? ອໍ ຫຼືຂັ້ນທາງລຸ່ມບໍ່ ຫຼືວ່າຂັ້ນທາງນີ້? ທາງນີ້ ຫຼືຈະໃຊ້ຂວາງຊິກໍໄດ້. ກໍມັກລະຟັງ. ທາງນີ້ຫວາ? ໂດຍ. ໃຫ້ຂັ້ນຝັ່ງທາງນີ້ບໍ່? ເອີ ເປີດ ເບິ່ງນີ້ ເບິ່ງນີ້ເນາະ ເບິ່ງນີ້ ຝັ່ງທາງນີ້ເນາະ ຝັ່ງຕົວນີ້. ສະແດງວ່າສອງຫ້ອງນີ້ແມ່ນເປັນຫ້ອງນອນເນາະ. ບໍ່ ຫ້ອງນອນຢູ່ພີ້ລະມັ້ງ ລະວ່ານະ ຢູ່ນີ້ ເປັນປິ່ນຫົວມາພີ້ເດ້. ນີ້ຄືວ່າປິ່ນຫົວມາພີ້ ຫ້ອງນີ້ນະ. ຕົກລົງດອກນີ້ເປັນຢູ່ແຫຼະນະ ອ້າຍ ບາງຫ້ອງກໍໄປຫ້ອງ. ເອົາ ຕົວນັ້ນຄືວ່າລະບຽງຫັ້ນນະ. ຫ້ອງໂຕອັນນັ້ນຫະ ຫ້ອງທີໜຶ່ງຫະ ຄືວ່າລະບຽງ ຫ້ອງທີສອງນີ້ຄືວ່າຫ້ອງອັດນີ້ ທີສອງທີສາມນີ້ ຄືວ່າຫ້ອງອັດ ຫ້ອງອັດເລີຍ ແຕ່ວ່າຊ່ວມເຈົ້າຊິເຮັດບ່ອນໃດ ລາວຖາມນັ້ນນະ. ອັນນີ້ໃຫ້ຖາມເບິ່ງວ່າເຈົ້າຊິມັກຫ້ອງຝັ່ງທາງນີ້ບໍ່ ຫຼືຊິໃຫ້ເຮັດທາງພຸ້ນ? ລະນີ້ ຝັ່ງທາງນັ້ນ. ໂດຍ. ໃຫ້ເຮັດຫ້ອງນອນຢູ່ຕົວນັ້ນບໍ່? ໂດຍ. ເອົາດີໆໄດ໋ ດຽວໃຫ້ຊ່າງລາວລົງມືນີ້ ເລືອກຄັກແລ້ວບໍ່? ຫົວປິ່ນມາພີ້ ຫົວທີ່ນອນປິ່ນຫົວມາພີ້ ຕີນຢຽບໄປພຸ້ນ. ໂດຍ. ແລ້ວແຕ່ລາວດອກ ຄືກັບເຮືອນທີ່ເຈົ້ານັ້ນແຫຼະ. ໂດຍ. ນອນກັບຄືກັນກັບເຮືອນທີ່ເຈົ້ານີ້. ເອົາ ເບິ່ງພາບແບບຊີ້ ມັນຍັງເບິ່ງບໍ່ອອກດອກພີ່ນ້ອງ ໃຫ້ລາວປູຫຍັງແລ້ວຮຽບຮ້ອຍແລ້ວ ດຽວກໍຖາມ ຕີກະໂລ ຕີ 48. ແມ່ນ ຕີໄມ້ເຊັ່ນປອກເຊັ່ນຝາ ໄມ້ 48 ລາວແລ້ວຮຽບຮ້ອຍແລ້ວ ມີແຕ່ໃຫ້ລາວເລືອກເອົາ. ແມ່ນ ວ່າຊິເອົາແບບໃດ ຂ້າງ ແຕ່ວ່າ ຂ້າງທາງໃດ ເຮົາເຮັດນະ ອ້ອມຢູ່ແລ້ວ ຕີເສັ້ນຜ່າອ້ອມຢູ່ແລ້ວ. ໂດຍ. ອ້ອມຮອບເລີຍ. ບໍ່ສູງເຮືອນ ກໍວ່າສູງໂພດນະ. ຮະ? ສູງໂພດ. ໃສຫຼັງໃດສູງນະ? ບໍ່ໄດ້ ພໍດີງາມຊ່ຳນີ້. ແຕ່ວ່າໄດ້ 3 ເມັດປາຍພຸ້ນ. ບໍ່ສູງບໍ່ຕ່ຳ ພໍດີງາມນີ້. ນີ້ມັນທຳມະດາແຫຼະ 4 ເມັດ ເສົາ 4 ເມັດເນາະ. ເອີ ຈົ່ງກໍພໍດີເລີຍຮະ. ແມ່ນ. ໄດ້ສູງລື່ນທາງລຸ່ມໜ້ອຍໜຶ່ງຊື່ໆ. ລື່ນ ບໍ່ສູງ 37 ບໍ່ສູງ ພໍດີງາມ. ບໍ່ແລ້ວເນາະ ມັນ 2 ເມັດ 30 ກັບ ແກັດໜຶ່ງ 4 ແສນ. ອີຫຍັງ? ແປນອັນນັ້ນນະ ແປນບ່ອນລາວເວົ້າ ແກັດໜຶ່ງ 4 ແສນ. ແປນໂຊລາຫວາ? ມັນມີສີ່ໂຕ ກໍມີສອງໂຕ 5 ແສນສ່ຳກັນ. ມັນມີເດ້ ໂຕໜາໂຕບາງເດ້. ແຜ່ນໂຊລານີ້ມັນມີໂຕໜາໂຕບາງເນາະ. ມັນມີອັນນັ້ນໃສ່ແບບ ເຮົາເຮັດເປັນລົມເປັນຊາຍ ມັນກໍຊິໜາໆ. ເອົາເປັນແອ້ມນີ້ມັນຊິບາງໆ. ແຕ່ວ່າຊ່າງຢູ່ພຸ້ນນະ ລວດດຽວໄດ້ເດ້. ເອີ. ລວດດຽວເລີຍ. ມີແຕ່ວ່າໂຕບາງໝົດເລີຍ. ແຜ່ນໜຶ່ງ ແຜ່ນໜຶ່ງເຮົາສັ່ງຢູ່ພຸ້ນນັ້ນ ແຜ່ນໜຶ່ງຢູ່ເຊໂປນນະ 110,000 ຕໍ່ແຜ່ນ. 110,000 ຕໍ່ແຜ່ນ. ແມ່ນ. ອັນນີ້ເປັນແກັດ ບໍ່? ແກັດໜຶ່ງມີ 4 ແສນ. ແຕ່ມັນມີສີ່ໂຕຢູ່ນະຫັ້ນ. ຢູ່ບໍລິສັດໃດນະ? ຢູ່ທາງເຂົ້າມານີ້ ບ້ານລານເຮົານີ້. ເອີ ເພາະວ່າ ມີສອງໂຕກໍ 4 ແສນ. ກໍຍາວສ່ຳກັນນະ ອັນກວ້າງກໍສ່ຳກັນ. ຍາວ 4 ແມັດບໍ່? ຍາວ 4 ແມັດ. ແຕ່ວ່າກໍໜາ 20 ແລ້ວຫວາ? ໜາ 20 ແລ້ວມີສອງໂຕ ໂຕນັ້ນ. ໂດຍ. ແກັດໜຶ່ງຫັ້ນກໍ 4 ແສນ ແລ້ວໂຕໜຶ່ງຫັ້ນ ໂຕໜຶ່ງຫັ້ນມີສີ່ໂຕ ກໍ 4 ແສນຄືກັນ. ໂດຍ. ອັນນີ້ ສ່ຳກັນຄວາມໜາ ແຕ່ວ່າມັນຊິບາງກວ່າ. ອໍ. ໜາສ່ຳກັນ ແຕ່ວ່າແຂ້ງມັນນ້ອຍ. ເອີ ໜາມັນ ໜາ 20 ຄືກັນ ໜາ 20 ຄືກັນ. ໜາ 20 ແຕ່ວ່າ ແຂ້ງມັນ ມັນຈະບາງໜ້ອຍໜຶ່ງ ແຂ້ງມັນ 2 ເຊັນ ໂຕໜຶ່ງມັນເຊັນເຄິ່ງ. ໂອເຄ ໂອເຄ ເຊັນເຄິ່ງກັບ 2 ເຊັນ. ເອົາ ດຽວ ມັນຈະບາງ. ຖ້າວ່າມີງົບມີຫຍັງມາແລ້ວ ຈັ່ງຄ່ອຍຈັດສັນມາເບິ່ງພີ່ນ້ອງ. ໂດຍ. ແຕ່ວ່າ ນະຕອນນີ້ລະ ເອົາສ່ວນທີ່ເຮົາມີໄປກ່ອນເນາະ. ທາງເຂົ້າໂລດລະ. ດຽວເຮົາເບິ່ງອີກເທື່ອໜຶ່ງ. ກໍມີ ຢູ່ບ້ານລານເບິດ ບ້ານລານນະ. ບໍ່? ຫຼາຍ. ຂໍແຕ່ມີເງິນເນາະ. ໂອເຄ ບາດນີ້ພີ່ນ້ອງເອີຍ ກິນເຂົ້າກິນນ້ຳອີ່ມເນາະ ຮຽບຮ້ອຍແລ້ວເນາະ. ໄຄຢູ່ດອກ ຊັ້ນມີແຕ່ວ່າພັກເຂົ້າອີກ ຍົກນີ້ນີ້ແມ່ນຍັນຄ່ຳກັກຢູ່ບາດນີ້ເນາະ. ຮະ? ບໍ່ ຊິຫັນນົດໃສ່ແວ່ນ ແລ້ວກໍ ພັກຜ່ອນກ່ອນ. ພັກຜ່ອນກ່ອນ. ເລັ່ງງານຫຼາຍແລ້ວ. ມັນຫຼາຍມື້ມັນເຫຍົາແລ້ວ. ມັນເຫຍົາແລ້ວ. ໂອ້ຍເນາະ. ໂມງບາຕູນ. ເນາະ. ບໍ່ແມ່ນເຮົາເຫຍົາໄດ໋ ເຫຍົາເຮົາຕໍ່ນີ້ ເຮົາຕໍ່ໄມ້ນີ້ ເຮົາຕ້ອງເຮັດລະອຽດເດ້ ເຮົາຕໍ່ ເຈັບຫົວນຳໄມ້ນີ້. ແມ່ນ ແມ່ນ. ກໍມາ ແຕ່ໄດ້ທີໜຶ່ງມັນບໍ່ເຂົ້າເດ້. ແມ່ນ ເພາະມັນຫ່າງ. ແນວມັນແຫຼະ ເຈັບເສັ້ນນຳຕໍ່ໄມ້ນີ້. ຄິດໄລ່ຢູ່ວ່າ ແນວມັນ ແນວມັນ. ໄຕມຸມອີກ ໄຕມຸມຍັງວ່າໃສ່ອັນນັ້ນເດ້. ເອີ. ມັນມີສູດມັນອັນນັ້ນ ອັນນີ້ ໂອ້ຍ. ອັນນີ້ກໍສູດຄືກັນໄດ້ ສູດລັບພິເສດ. ສູດລັບໄດ້ຕໍ່ນີ້ກໍ ແມ່ນບໍ່? ບໍ່ໃຊ່ສູດລັບ ບໍ່ເຂົ້າກັນຕົວະ. ບໍ່ເຄີຍໃຊ້ມາກັບໃຜມາກ່ອນບໍ່? ເຄີຍ. ເຄີຍຢູ່ບໍ່? ເຄີຍ. ແຕ່ມັນຊ້າເນາະ. ເຮົາເຄີຍໃສ່ດອກ ແຕ່ມັນຊ້າ. ບໍ່ ແຕ່ຂໍ້ສອງເຮົາບໍ່ເຄີຍຕໍ່ເນາະ ຂໍ້ສອງນີ້ ເພາະວ່າເຂົາບໍ່ໃຊ້ ມັນບໍ່ໃຊ້ໄມ້ຕໍ. ແຕ່ຄືນີ້ຄືຂ້າງເຂົາຈະຕໍ່ຢູ່ ເພາະວ່າມັນຕໍ່ໜີບເດ້ ເຮົາຕໍ່ໄຂວ້ກັນເດ້. ມັນຈະແຂງ. ແໜ້ນໜາ. ແມ່ນ. ເພາະວ່າທາງອ້າຍຊ່າງລາວຕໍ່ນີ້ຊິສະຫຼັບກັນຫັ້ນນະພີ່ນ້ອງ. ອີກເສັ້ນໜຶ່ງໄປອີກທາງໜຶ່ງ ອີກເສັ້ນໜຶ່ງໄປທາງໜຶ່ງ ແລ້ວມັນຄວາມແໜ້ນໜາມັນກະຊິແຂງກວ່າ ວ່າຊັ້ນຊະ ປອດໄພກວ່າເນາະ. ເອົາ ດຽວເຮົາຍ່າງເບິ່ງອ້ອມໆກ່ອນເດີ ອ້າຍຊ່າງເດີ. ເຈົ້າ. ເອົາ ໂອເຄ ພີ່ນ້ອງເອີຍ ໄປກຶ ໄປເບິ່ງດູ ນອນຫຼັບຢູ່ບໍ່ເດ້ບາດນີ້. ແຕ່ວ່າແຫວນນີ້ຄົບເນາະ ເພາະວ່າເຮົາເອົາມາເຜື່ອໄວ້ໃຫ້ 25 ໂຕໄດ໋. ຍັງຢູ່ຫັ້ນແຫຼະ. ເຮົາເອົາມາໄວ້ໃຫ້ 25 ໂຕ. ໂອເຄ ບໍ່ແລ້ວກໍໃຫ້ທາງອ້າຍລາວຫັນໃສ່. ລາວຍັງບໍ່ທັນໄດ້ຫັນດອກພີ່ນ້ອງ. ຄັກບໍ່ກຶ? ໂດຍ. ຢາກຍ່າງແຕ່ທາງຫຼັງກັນໝໍນີ້. ໂອ້ຍ ຕາຍແລ້ວອັນນີ້. ປາດໂທ້ ເຕິງເຢິງຢູ່ບາດນີ້ເນາະເຮີ້ຍ. ໃຫຍ່ຂະໜາດ. ໃຫຍ່ຂະໜາດ. ໂດຍ. ບໍ່ ແຕ່ວ່າຍອມຮັບຢູ່ເດ້ພີ່ນ້ອງ ມັນຮຶກແຮງ ຮຶກແບບໃດວະຕິ? ເພາະວ່າເສົາມັນໃຫຍ່ເດ້ ກໍ່ມັນນີ້ນະ ມັນລົດຄວາມແໜ້ນໜານີ້ ໂອ້ ບ່າວໂຕນຄິດວ່າແບບສຸດລະ ເສົາມັນມີແຕ່ເສົາໃຫຍ່ໆທັງນັ້ນເລີຍ. ນີ້ພີ່ນ້ອງເພິ່ນກໍວ່າມັນຄືໃກ້ແທ້ສາຍໄຟວ່າຊັ້ນ. ມັນກໍບໍ່ໄດ້ໃກ້ດອກພີ່ນ້ອງ ເພາະວ່າເຮົາຍື່ນອອກມາ ເຮົາທຳອັນ ເພິ່ນເອີ້ນວ່າອີ່ຫຍັງ ຫຼັງຄາມັນນະພີ່ນ້ອງ ຍື່ນອອກມາກະຊິວິດຢູ່ ເພາະວ່າບໍ່ໄດ້ໂຕ່ງຫັ້ນນະ ວິດສາຍໄຟນະ ຫ່າງຢູ່ເນາະ. ພີ່ນ້ອງເພິ່ນເບິ່ງໃນກ້ອງຊີ້ກໍວ່າແຕ່ມັນໃກ້ແຫຼະພີ່ນ້ອງ ມັນຫ່າງຢູ່. ໂອ້ ບັດຂຶ້ນໄປແລ້ວນະ ໂທ້ ແນບສອງ ແນບສອງນີ້ແໜ້ນໜາເລີຍບາດນີ້. ເກັບໂລດຫັ້ນນະ ບໍ່ແລ້ວກໍເອົາໄວ້ຖິ້ມໝ່ອງໃໝ່. ເອົາ ດີໃຈນຳຫຼາຍໆເດີນ້ອງເດີ. ໂດຍ. ແຕ່ວ່າເນາະ ທາງບ່າວໂຕນກໍຄືໄດ້ແຈ້ງໄປອີກເທື່ອໜຶ່ງຫັ້ນແຫຼະພີ່ນ້ອງ ກໍຄືໂຕນີ້ ຖ້າສົມມຸດວ່າເພິ່ນຂຶ້ນເຊັນຝາ ແລະ ຫຼັງຄານີ້ ພວກແປພວກຫຍັງມາແລ້ວນີ້ ງົບແຜ່ນອາລູຊິງນີ້ຍັງບໍ່ມີເດີພີ່ນ້ອງເດີ. ຍັງບໍ່ມີແຜ່ນອາລູຊິງກັບໄມ້ພາເຊລາເນາະ. ໂຕນີ້ຍັງບໍ່ມີເລີຍ ວົງກົບອີກເນາະ ໃນສ່ວນນີ້ວ່າຊັ້ນຊະ. ແຕ່ວ່າມີສ່ຳໃດເຮັດສ່ຳນັ້ນໄປກ່ອນ ແລ້ວຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະ. ຖ້າມີຂ່າວດີຈັ່ງໃດຊິມາແຈ້ງເດີ. ໂດຍ. ເອົາ ສົມມຸດວ່າບໍ່ມີກໍເອົາສ່ຳນີ້ກໍພໍແລ້ວເນາະ. ຈະຊິຂາຍຫຍັງມາເຮັດ? ບໍ່ຮູ້. ຂາຍນາ? ບໍ່ມີນາ. ບໍ່ມີນາ. ໂດຍ. ຂາຍໄຮ່? ຂາຍໄຮ່ ໃຫ້ບໍ່ມີບ່ອນກິນເລີຍ. ຂາຍໄຮ່ບໍ່ມີບ່ອນເຮັດກິນເດ້ເນາະ. ໂດຍ. ບໍ່ໄຫວເດ້ເນາະ. ໂອເຄ ພີ່ນ້ອງເອີຍເນາະ ກະຊິປະມານນີ້ເນາະ ຫຼັງຈາກທີ່ເພິ່ນຊົດຊ່ອຍກັນແລ້ວ ຊຽນຕີນຊົງຕີນເສົາແລ້ວຮຽບຮ້ອຍເນາະ ກະຖືວ່າຊ່ອຍກັນດີ ຢູ່ໃນບ້ານນີ້ກໍໄດ້ ໂອ້ຍ ດີໃຈນຳເນາະ. ເພື່ອເປັນການບໍ່ເສຍເວລາ ດຽວມັນຊິຍືດຊິຍາວເນາະ ທາງບ່າວໂຕນກໍຈະໄດ້ຂໍຈົບຄລິບ ແລະ ລ່ຳລາລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດທຸກທ່ານທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ ບ່າວໂຕນ ແລະ ນ້ອງພອນ ລາໄປກ່ອນເດີພີ່ນ້ອງເດີ. ສະບາຍດີເດີ. ສະບາຍດີເດີ. ໂດຍ. ດີໃຈນຳອີກຄັ້ງໜຶ່ງເດີ. ໂດຍ ດີໃຈ. ແຕ່ວັນທີ່ລໍຄອຍເນາະ. ໂດຍ. ແຕ່ລູກ ນ້ອງກໍຕ້ອງຂອບອົກຂອບໃຈທາງພໍ່ແມ່ ແລະ FC ໝົດທຸກຜູ້ທຸກຄົນທີ່ຊ່ວຍເຫຼືອເນາະ. ຂໍໃຫ້ທາງພໍ່ແມ່ ແລະ ພີ່ນ້ອງ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ແຕ່ນີ້ຕໍ່ໄປໃຫ້ລ່ຳໃຫ້ລວຍ. ສາທຸ ສາທຸນຳເນາະ. ໄປ ບາດນີ້ມາທາງໄມອ້າຍມາແດ່. ໂອເຄ ເອົາ ດຽວເບິ່ງກັນໃນຕອນຕໍ່ໄປພີ່ນ້ອງເນາະ. ຖືວ່າໃນຂັ້ນຕອນນີ້ຖືວ່າວິດວ່າງແລ້ວເນາະ. ດີໃຈນຳພໍ່ໂຕນກໍໄດ້. ໄປແລ້ວພີ່ນ້ອງ ສຳບາຍດີເດີ.